ວັນທີ 21 ມີນາ 2026 ຄຸ້ມເດື່ອໃຕ້ທີ່ຂຶ້ນກັບບ້ານເດື່ອ ເມືອງຊະນະສົມບູນ ໄດ້ມີຄວາມສາມັກຄີຈັດງານບຸນປະເພນີປະຈຳປີ ຕິດພັນກັບຂະບວນແຫ່ຜ້າປ່າສາມັກຄີ ແລະ ສະເຫຼີມສະຫຼອງເປີດການນຳໃຊ້ເສັ້ນທາງເບຕົງຂອງບ້ານ ຂຶ້ນຢ່າງມີບັນຍາກາດຄຶກຄື້ນມ່ວນຊື່ນ. ທັງນີ້ກໍເພື່ອສືບສານອະນຸລັກຮັກສາຮີດຄອງປະເພນີອັນດີງາມ, ຄຽງຄູ່ໄປພ້ອມກັບການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດວາອາຮາມ ພາຍໃນວັດໂພທະລາລາມ ພຸດທະສັກສິດ ຄຸ້ມເດື່ອໃຕ້ ໃຫ້ມີຄວາມຈະເລີນຮຸ່ງເຮືອງ, ໂດຍມີພະອາຈານສົມສະໜິດ ແກ້ວບຸດດາ ຮອງປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ປະທານອົງການພຸດທະສາສະໜາສຳພັນລາວເຂດສົງປາກຊ່ອນ, ພະອາຈານສີທອງ ລາດທະນາພອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາສຳພັນລາວເຂດປາກຊ່ອນ, ເຈົ້າອະທິການວັດໂພທະລາລາມ ພຸດທະສັກສິດ ຄຸ້ມເດື່ອໃຕ້, ທ່ານ ສຸກສະຫວັນ ສີປະເສີດ ເລຂາຄະນະພັກຮາກຖານຊີ້ນຳກຸ່ມບ້ານທີ 4 ຂອງເມືອງ, ທ່ານ ສູນຕັນ ພັນທະວົງ ນາຍບ້ານເດື່ອ, ທ່ານ ສຸວັນ ແກ້ວບຸດດາ ຮອງນາຍບ້ານເດື່ອ ຮັບຜິດຊອບຄຸ້ມເດື່ອໃຕ້ ພ້ອມດ້ວຍພໍ່ແມ່ປະຊາຊົນເຖົ້າແກ່ແນວໂຮມ, ຍິງຊາຍນ້ອຍໃຫຍ່ ພາຍໃນບ້ານ ແລະ ບ້ານໃກ້ຄຽງເຂົ້າຮ່ວມຢ່າງຫຼວງຫຼາຍ. ໂດຍພິທີເລີ່ມຈາກຂະບວນແຫ່ຜ້າປ່າສາມັກຄີ ແລະ ຕົ້ນບາລະມີຈຳນວນ 108 ຕົ້ນ, ນຳໜ້າດ້ວຍຂະບວນແຫ່ຂອງພະສົງ, ຂອງການນຳກຸ່ມ, ການນຳບ້ານ, ຕໍ່ດ້ວຍຂະບວນຟ້ອນສິລະປະຈາກລູກຫຼານສະຫະພັນແມ່ຍິງບ້ານ ແລະ ຂະບວນແຫ່ຂອງມວນຊົນ, ເຊິ່ງເລີ່ມແຫ່ແຕ່ຈຸດເສັ້ນທາງເບຕົງຂອງບ້ານເຂົ້າໄປຫາວັດໂພທະລາລາມ ພຸດທະສັກສິດ ຄຸ້ມເດື່ອໃຕ້, ໄລຍະທາງຍາວກວ່າ 1 ກິໂລແມັດ ແລະ ເຂົ້າພິທີມອບຖວາຍຜ້າປ່າສາມັກຄີ ແລະ ຕົ້ນບາລະມີຈຳນວນ 108 ຕົ້ນ ໃຫ້ແດ່ພະສົງ. ພິເສດພາຍໃນງານຄັ້ງນີ້ກໍໄດ້ມີພິທີເປີດການນຳໃຊ້ເສັ້ນທາງເບຕົງຂອງບ້ານຕື່ມອີກ. ທ່ານ ສຸວັນ ແກ້ວບຸດດາ ຮອງນາຍບ້ານເດື່ອ ຮັບຜິດຊອບຄຸ້ມເດື່ອໃຕ້ໃຫ້ຮູ້ວ່າ, ສຳລັບການກໍ່ສ້າງທາງເບຕົງຄຸ້ມເດື່ອໃຕ້ແມ່ນເລີ່ມລົງມືກໍ່ສ້າງແຕ່ວັນທີ 18 ມັງກອນ 2025 ຫາວັນທີ 24 ມີນາ 2025 ຈຶ່ງສຳເລັດ. ເປັນເສັ້ນທາງເບຕົງເສີມເຫຼັກກວ້າງ 4 ແມັດ, ໜາ 15 ຊັງຕີແມັດ ແລະ ມີລວງຍາວ 1,464 ແມັດ, ລວມມູນຄ່າກໍ່ສ້າງທັງໝົດ 464 ລ້ານກີບ, ໂດຍແມ່ນທຶນປະກອບສ່ວນຈາກບຸກຄົນ, ນິຕິບຸກຄົນ ແລະ ພໍ່ແມ່ປະຊາຊົນທີ່ຢູ່ພາຍໃນ ແລະ ຢູ່ຕ່າງປະເທດ, ລວມທັງໄດ້ຮັບການຈັດງານກິດຈະກຳທາງສາສະໜາ, ໃນນັ້ນຮັບຈາກພະອາຈານສີທອງ ລາດຕະນາພອນ ເຈົ້າອະທິການວັດເດື່ອໃຕ້ ປະກອບສ່ວນເງິນສົດຈຳນວນ 111 ລ້ານກີບ, ຈາກການຈັດກິດຈະກຳທາງສາສະໜາ 300 ລ້ານກວ່າກີບ, ຈາກກອງທຶນບ້ານ ແລະ ຈາກປະຊາຊົນ 46 ລ້ານກີບ.